Channel ສະບາຍດີ. ມື້ນີ້ຕຸ້ຍນຸ່ຍມີສິນຄ້າມາແນະນຳທຸກຄົນອີກເຊັ່ນເຄີຍ ນັ້ນກໍຄື ນີ້ເລີຍ ລຳໂພງ Divoom Fairy OK. ດຽວເຮົາມາເບິ່ງກັນວ່າລຳໂພງໂຕນີ້ຈະມີຮູບຊົງແນວໃດ ແລະ ເຮັດຫຍັງໄດ້ແດ່. ດຽວມາອັນບັອກກັນເລີຍ. ເບິ່ງຈາກກ່ອງ ໜ້າຮັກຟຸ້ງຟິ້ງ. ມື້ນີ້ມາໃນໂທນສີຂຽວ ຂຽວພາສເທວ. ເບິ່ງກ່ອງກັນເລີຍ. ເຫັນກ່ອງແລ້ວກໍຍັງໃຈສັ່ນ ຮູ້ສຶກວ່າມັນໜ້າຮັກຟຸ້ງຟິ້ງດຸ້ງດິ້ງກະດິງແມວ. ແກະກັນເດີ. ວ້າວ ທຸກຄົນເຫັນບໍ່ ຂະໜາດລຳໂພງ? ໂອ້ຍ ລະໃຈສັ່ນເລີຍ. ຈັບກ່ອນ. ລຳໂພງນ້ອງ Fairy OK ໜ້າຮັກແຮງ. ເອະ ຍັງບໍ່ໝົດ ມີໄມມາໃຫ້ພ້ອມ. ຮູ້ເລີຍ ສາຍມັກຮ້ອງເພງ. ດຽວເບິ່ງກ່ອງກັນກ່ອນວ່າຂ້າງໃນມີຫຍັງແດ່. ສາຍສາກ ສາຍສາກຂອງເພິ່ນກໍຈະເປັນ USB Type C ຄືເກົ່າເນາະ. ອັນນີ້ກໍຈະເປັນຄູ່ມື Divoom Fairy OK. ໝົດມີຫຍັງ? ໂອ້ ຍັງບໍ່ໝົດ ມີອັນນີ້ໃຫ້ພ້ອມ. ເຊິ່ງອັນນີ້ຈະເປັນນວມກັນເວລາທີ່ແບບວ່າ ກັນແບບສຽງທີ່ວ່າມັນ ສຽງລົມຫາຍໃຈຂອງເຮົາເວລາເຮົາຮ້ອງເພງເນາະ. ເວລາເຮົາໃສ່ອັນນີ້ຄອບເຂົ້າໄປໃນໄມຂອງເຮົາ ກໍເຮັດໃຫ້ສຽງເຮົາມັນສະມູດຂຶ້ນ ແລ້ວກໍຊອບຂຶ້ນ ໜ້າຟັງຂຶ້ນ. ໂອເຄ ອັນນີ້ຮູ້ຈັກກ່ອງພາຍນອກກັນໄປແລ້ວ. ດຽວຕໍ່ໄປຕຸ້ຍນຸ່ຍຈະມາເບິ່ງວ່າຕົວເຄື່ອງເພິ່ນນີ້ເຮັດຫຍັງໄດ້ແດ່. ໂອເຄ ໄວ້ກ່ອນ. ທາງຫຼັງກໍຈະແມ່ນປຸ່ມ power ເນາະ ປຸ່ມ power ເປີດປິດຂອງເພິ່ນ ແລ້ວຈະມີຈຸດນ້ອຍໆ ສີ່ເມັດຢູ່ນີ້ ນັ້ນກໍຈະບອກເລື່ອງເປີເຊັນຂອງແບັດເຕີຣີເນາະ. ຈະບອກວ່າປະມານ 25% 50 75 ແລ້ວກໍ 100%. ອັນນີ້ຈະແມ່ນທາງດ້ານຫຼັງຂອງເພິ່ນ. ສ່ວນທາງດ້ານໂຕນີ້ ທາງດ້ານເທິງໂຕນີ້ຈະແມ່ນປຸ່ມວອລຸ່ມສຽງ ເອົາສຽງຂຶ້ນສຽງລົງເນາະ ເຮົາສາມາດຄອນໂທຣໄດ້ຢູ່ນີ້ເລີຍ. ທາງໜ້າມາເບິ່ງກັນ ໂຕນີ້ຈະແມ່ນປຸ່ມສີຂາວໂຕນີ້ເນາະ ຈະແມ່ນເລືອກໂໝດວ່າຈະໄປໂໝດໃດ. ອໍ ລືມບອກເລີຍ ໂຕນີ້ສາມາດໃຊ້ງານໄດ້ ຈະມີໂໝດບລູທູດຟັງເພງເນາະ ເຊິ່ງວ່າເຮົາກໍເຊື່ອມຕໍ່ກັບໂທລະສັບ ກໍຟັງເພງໄດ້ ຮ້ອງຄາຣາໂອເກະໄດ້ພ້ອມ ເພາະວ່າມີໄມມາໃຫ້. ແລ້ວອັນທີສອງກໍຈະມີຊ່ອງໃສ່ເມມໂມຣີ ເຊິ່ງວ່າເມມໂມຣີໂຕນີ້ເຮົາສາມາດໂຫຼດເພງທີ່ວ່າເຮົາຕ້ອງການຢາກຈະຟັງໃສ່ໃນເມມໂມຣີຂອງເຮົາ ແລ້ວເຮົາກໍສາມາດມາໃສ່ໃນຊ່ອງຂອງເມມໂມຣີໃນລຳໂພງຂອງໂຕນີ້ໄດ້ເນາະ. ແລ້ວໂຕທີສາມ ນອກເໜືອຈາກນັ້ນ ລຳໂພງໂຕນີ້ຍັງສາມາດຟັງວິທະຍຸ FM ໄດ້ພ້ອມ. ນີ້ ຢູ່ໃນນີ້. ໂອເຄ ໂຕນີ້ເຮົາຮູ້ໄປແລ້ວວ່າສາມາດເຮັດຫຍັງໄດ້ແດ່. ດຽວເຮົາມາເບິ່ງກັນຕໍ່ວ່າປຸ່ມຂອງເພິ່ນເຮັດຫຍັງໄດ້ອີກ. ໂຕນີ້ຈະແມ່ນເລືອກໂໝດເນາະ ວ່າເຮົາຈະໃຊ້ໂໝດໃດ. ຖ້າວ່າເຮົາກົດບາດໜຶ່ງ ອາດຈະເປັນໂໝດບລູທູດ, ກົດອີກບາດໜຶ່ງເປັນໂໝດ FM ຫຼືວ່າກົດອີກບາດໜຶ່ງຈະເປັນໂໝດເມມໂມຣີເນາະ. ໂຕນີ້ສາມາດໃຊ້ງານໄດ້ສາມແບບ. ໂອເຄ ແລ້ວໂຕທາງກາງໂຕນີ້ຈະແມ່ນເປັນຄື້ນວິທະຍຸ FM ເນາະ ວ່າເຮົາເລືອກໄດ້ເລີຍວ່າເຮົາຢາກຟັງຄື້ນໃດ ເຮົາກໍຄ່ອຍໆເຄື່ອນໄປເນາະ ມັນຊິໄປເປັນຄື້ນໃດ. ໂຕນີ້ຈະແມ່ນໄຟກະພິບທີ່ບອກວ່າເປັນໂໝດບລູທູດ. ໂໝດບລູທູດຈະເປັນສີຟ້າ, ໂໝດ FM ຈະເປັນສີຂຽວ ແລ້ວກໍໂໝດເມມໂມຣີຈະເປັນສີສົ້ມ. ສ່ວນສອງປຸ່ມນ້ອຍໆໂຕນີ້ເນາະ ໂຕນີ້ຈະແມ່ນ next track ກໍຄືວ່າເພງຕໍ່ໄປ ເພງຖັດໄປ. ໂຕນີ້ຈະແມ່ນ previous track ຈະແມ່ນຍ້ອນກັບໄປເພງທີ່ຜ່ານມາ. ທາງໜ້ານີ້ກໍຈະແມ່ນສຽງລຳໂພງ ສຽງເພງເວລາອອກເນາະ ຈະແມ່ນລຳໂພງເພິ່ນ. ມາເບິ່ງໂຕໄມ ໂຕໄມຂອງເພິ່ນນັ້ນກໍຈະເປັນຮູບຮ່າງກະທັດຮັດ ປະມານນິ້ວໜຶ່ງຂອງຕຸ້ຍນຸ່ຍເລີຍ. ແລ້ວກະອັນນີ້ຈະແມ່ນປຸ່ມເປີດປິດໄມເນາະ ແລ້ວກໍຈະມີຊ່ອງສາກໄຟ. ໂອເຄ ໂຕນີ້ເຮົາກໍຮູ້ກັນໄປແລ້ວວ່າຮູບຊົງພາຍນອກຂອງເພິ່ນມີປຸ່ມເປີດປິດ ຫຼືວ່າໃຊ້ງານຈັ່ງໃດ. ດຽວເຮົາມາເບິ່ງກັນເລີຍວ່າສິ່ງທີ່ເພິ່ນໃຫ້ມາໃນລຳໂພງລຸ້ນ Fairy OK ນີ້ມັນມີຫຍັງແດ່. ສຳລັບລຳໂພງ Fairy OK ໂຕນີ້ເນາະ ເພິ່ນກໍຈະໃຫ້ກຳລັງວັດຂອງສຽງມາຢູ່ທີ່ 10 ວັດ ເຊິ່ງວ່າ 10 ວັດກໍຖືວ່າບໍ່ຄ່ອຍເກີນໄປ ແລ້ວກໍບໍ່ແຮງເກີນໄປເນາະ ຖືວ່າຂະໜາດພໍດີ. ແລ້ວເລື່ອງແບັດເຕີຣີຂອງເພິ່ນ ເພິ່ນໃຫ້ມາ ໂຕນີ້ໄຟຂອງເພິ່ນແມ່ນໃຫ້ມາຢູ່ທີ່ 2000 ມິລລີແອມ. ແລ້ວໃນການໃຊ້ງານຄັ້ງໜຶ່ງເນາະ ການສາກເທື່ອໜຶ່ງກໍໃຊ້ງານໄດ້ຢູ່ປະມານ 6 ຫາ 7 ຊົ່ວໂມງ ເຊິ່ງວ່າ 6 ຫາ 7 ຊົ່ວໂມງກໍຖືວ່າບໍ່ນ້ອຍ ແລະກະບໍ່ຫຼາຍເກີນໄປ ສົມກັບຂະໜາດໂຕ. ແລ້ວໃນການສາກຄັ້ງໜຶ່ງເນາະ ໃຊ້ເວລາສາກປະມານ 3 ຫາ 4 ຊົ່ວໂມງ ກໍຈະເຕັມ 100% ສຳລັບເລື່ອງຂອງແບັດເຕີຣີເນາະ. ຂະໜາດນ້ຳໜັກໂຕນີ້ກະຖືວ່ານັ້ນຢູ່ ປະມານ 480 ກຣາມເນາະ ນ້ຳໜັກຂອງລຳໂພງໂຕນີ້. ແລ້ວສຳລັບເລື່ອງບລູທູດ ບລູທູດທີ່ເພິ່ນມາໃຫ້ກໍຈະເປັນບລູທູດ 5.0 ເຊິ່ງວ່າກໍເປັນລຸ້ນລ່າສຸດແລ້ວ. ແລະກະນອກເໜືອຈາກນັ້ນກໍຍັງຈະມີ ເພິ່ນກໍຈະໃຫ້ລັດສະໝີໃນການເຊື່ອມບລູທູດເນາະ ເຊິ່ງວ່າລັດສະໝີໃນການເຊື່ອມບລູທູດກໍປະມານ 6 ຫາ 7 ແມັດ. ຫ້ອງໜຶ່ງກໍຖືວ່າໂອເຄໃນການໃຊ້ລຳໂພງໂຕນີ້. ຕໍ່ໄປດຽວເຮົາຈະມາທົດລອງລະບົບສຽງຂອງເພິ່ນກັນວ່າຈະເປັນແນວໃດ, ສຽງຈະດັງ ແລ້ວກະໄມຈະມ່ວນບໍ່? ດຽວມາລອງກັນເລີຍ. ດຽວເປີດກັນເດີ. ຕອນນີ້ເຊື່ອມບລູທູດແລ້ວ, ແຟຣີໂອເຄຂຶ້ນແລ້ວເນາະ. ດຽວເຮົາຈະມາລອງຟັງເພງກັນວ່າຈະເປັນແນວໃດ. Yeah, you got that yummy, yum, that yummy, yum, that yummy, yummy. Yeah, you got that yummy, yum, that yummy, yum, that yummy, yummy. Say the word on my way. Yeah, babe, yeah, babe, yeah, babe. Any night, any day. Say the word on my way. Yeah, babe, yeah, babe, yeah, babe. In the morning or late. Say the word on my way. Bonafide stallion. You ain't in no stable, no, you stay on the ຜ່ານໄປແລ້ວກັບສຽງ, ຕໍ່ໄປເຮົາຈະມາລອງໄມກັນ. ໂອເຄ ຮັລໂຫຼ ຮັລໂຫຼ ເທສ ໜຶ່ງ ສອງ ສາມ ຕຸ້ຍນຸ້ຍ Channel ສະບາຍດີ. ມື້ນີ້ຕຸ້ຍນຸ້ຍຈະມາຣີວິວລຳໂພງໜ້າຮັກ ໜ້າຮັກ ພົກພາສະດວກ ນັ້ນກໍຄື Divoom Fairy ໂອເຄ ໄປແລ້ວ. ໂອເຄ ແລະທີ່ຜ່ານໄປແລ້ວນັ້ນກໍຄືການທົດລອງສຽງເພງ, ທົດລອງລະບົບບລູທູດຈາກໂທລະສັບມາຫາລຳໂພງ, ກໍຖືວ່າເຊື່ອມຕໍ່ໄດ້ງ່າຍແບບບໍ່ຫຍຸ້ງຍາກແລ້ວ, ແລ້ວກໍໄດ້ທົດລອງໄມພ້ອມວ່າດັງສ່ຳໃດ. ເປັນຈັ່ງໃດທຸກທ່ານ? ສຳລັບການຣີວິວລຳໂພງ Divoom Fairy OK ຂອງເຮົາໃນມື້ນີ້, ຕຸ້ຍນຸ້ຍກໍຈະມາສະຫຼຸບຂໍ້ດີໃຫ້ຟັງເລັກໆນ້ອຍໆ ສຳລັບຄວາມຮູ້ສຶກສ່ວນຕົວຂອງຕຸ້ຍນຸ້ຍເນາະ. ຕຸ້ຍນຸ້ຍຮູ້ສຶກວ່າລຳໂພງໂຕນີ້ອະ ເໝາະກັບການພົກພາ ທີ່ວ່າເຮົາຢາກຈະໄປສັງສັນປາຕີ້ ແຮງເອົາກັບໝູ່ ແບບບັນຍາກາດທີ່ແບບວ່າຢູ່ໃນຫ້ອງທີ່ວ່າບໍ່ກວ້າງຫຼາຍ ເປັນບ້ານຊີ້ເນາະ ແບບມັນບໍ່ໂລ່ງແຈ້ງຫັ້ນນະ ບໍ່ຕ້ອງການສຽງທີ່ມັນດັງຫຼາຍ ກໍສາມາດໃຊ້ລຳໂພງໂຕນີ້ໄດ້. ແນະນຳເລີຍລຸ້ນ Divoom Fairy OK ຖືວ່າຕອບໂຈດ. ແລະນອກເໜືອຈາກນັ້ນ ເວລາເຮົາສັງສັນໄປແລ້ວ ເຮົາມັກຮ້ອງເພງ ມັກຄາຣາໂອເກະ ເພິ່ນກໍມີໄມນ້ອຍໆມາໃຫ້ເຮົາພ້ອມ ເຊິ່ງວ່າໄມໂຕນີ້ກໍບໍ່ຕ້ອງໄປຊື້ຖ່ານມາໃສ່ໃຫ້ມັນສິ້ນເປືອງ ມັນສາມາດສາກໄດ້ເນາະ ໃຊ້ສາຍສາກ Type C ໄດ້ ເຊິ່ງວ່າສາກດຽວກັນກັບລຳໂພງເລີຍ ສະດວກໄປພ້ອມ. ແລ້ວອັນຕໍ່ໄປທີ່ຕຸ້ຍນຸ້ຍຮູ້ສຶກປະທັບໃຈນັ້ນກໍຄື ເພິ່ນມີກ່ອງມາໃຫ້. ຂໍໂຊກ່ອນ ຂໍໂຊກ່ອນ. ເພິ່ນມີກ່ອງມາໃຫ້ແບບໜ້າຮັກ ໜ້າຮັກ ເຊິ່ງວ່າໂຕນີ້ເນາະ ຖ້າເຮົາຢາກຈະຊື້ໃຫ້ເປັນຂອງຂວັນແກ່ຄົນທີ່ເຮົາຮັກເນາະ ບໍ່ວ່າຈະເປັນເທດສະການວັນແຫ່ງຄວາມຮັກ ໃຫ້ໃນໂອກາດວັນເກີດບໍ ຫຼືວ່າໃຫ້ໃນໂອກາດປີໃໝ່ ເຊິ່ງເຮົາກໍສາມາດຫາຂອງຂວັນທີ່ວ່າໜ້າຮັກ ໜ້າຮັກ ແລ້ວກໍແບບໃຊ້ສອຍໄດ້ໃນຊີວິດປະຈຳວັນເນາະ. ກໍແນະນຳເລີຍສຳລັບລຳໂພງ Divoom Fairy OK ຂອງເພິ່ນເນາະ ເພິ່ນກໍໃຫ້ມາແບບໜ້າຮັກແບບຊີ້ເລີຍ ແລ້ວເຮົາກໍບໍ່ຈຳເປັນຈະຕ້ອງໄປຫໍ່ ເພາະວ່າເພິ່ນມີກ່ອງມາໃຫ້ພ້ອມ ມອບໃຫ້ກັບຄົນທີ່ເຮົາຮັກໄດ້ແບບເກໄກ ໜ້າຮັກໄດ້ເລີຍ. ແລະນີ້ກໍຄືການຣີວິວທັງໝົດທີ່ວ່າຕຸ້ຍນຸ້ຍໄດ້ນຳມາສະເໜີທຸກຄົນໃນມື້ນີ້ ສຳລັບລຳໂພງ Divoom Fairy OK ຂອງເຮົາເນາະ. ແຕ່ວ່າກ່ອນທີ່ຈາກກັນໄປ ສຳລັບມື້ນີ້ເນາະ ຕຸ້ຍນຸ້ຍກໍຕ້ອງຂໍຂອບໃຈສະປອນເຊີໃຈດີຂອງເຮົາ ນັ້ນກໍຄືຮ້ານ Mi Shop ເນາະ ທີ່ວ່າເພິ່ນໄດ້ເອົາສິນຄ້າທີ່ວ່າໜ້າຮັກ ໜ້າຮັກເນາະ ມາໃຫ້ຕຸ້ຍນຸ້ຍຣີວິວໃນມື້ນີ້. ແລະຖ້າວ່າທ່ານໃດຕ້ອງການຢາກຈະເຂົ້າໄປສຳຜັດ ຫຼືວ່າໄປທົດລອງສຽງສິນຄ້າຕົວຈິງໄດ້ ກໍສາມາດເຂົ້າໄປໄດ້ເລີຍເນາະ ທີ່ຮ້ານ Mi Shop ເຊິ່ງວ່າຮ້ານຂອງເພິ່ນຕັ້ງຢູ່ທີ່ບ້ານຫາຍໂສກ ແລະຕຸ້ຍນຸ້ຍກໍຈະຂຶ້ນເບີໂທຕິດຕໍ່ໃຫ້ ພ້ອມກັບລາຄາຂອງລຳໂພງ ແລະກໍຈະແປະລິ້ງເພຈໄວ້ທີ່ກ້ອງຄລິບຂອງຕຸ້ຍນຸ້ຍນຳເນາະ. ແລະຫວັງວ່າຄລິບນີ້ຈະເປັນທາງເລືອກໜຶ່ງໃຫ້ກັບທຸກທ່ານໃນການຕັດສິນໃຈວ່າຈະຊື້ລຳໂພງ Divoom Fairy OK ບໍ່ ຫຼືວ່າບໍ່ຊື້ເນາະ. ຫວັງວ່າຈະເປັນປະໂຫຍດໃນການຕັດສິນໃຈຂອງທຸກຄົນໄດ້. ເອົາລະ ສຳລັບມື້ນີ້ການຣີວິວລຳໂພງ Divoom Fairy OK ຂອງຕຸ້ຍນຸ້ຍກໍສິ້ນສຸດລົງແລ້ວ. ດຽວເຮົາມາຕິດຕາມກັນວ່າຄລິບຕໍ່ໄປຕຸ້ຍນຸ້ຍຈະເອົາຫຍັງມາຣີວິວໃຫ້ທຸກຄົນໄດ້ຮັບຮູ້ກັນ. ພົບກັນໃໝ່ໃນຄລິບໜ້າເນາະ. ສຳລັບມື້ນີ້ຕຸ້ຍນຸ້ຍ ແລະ ລຳໂພງ Divoom Fairy OK ຕ້ອງຂໍລາທຸກຄົນໄປກ່ອນ. ສະບາຍດີ.